ວາມຍາວແມັດໜຶ່ງເລີຍ. ກາບສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບມື້ນີ້ຂ້ອຍກໍຂຶ້ນໄຮ່ ກໍຄືເຮົາຂຶ້ນໄປຂຸດມັນ ມັນໄທທີ່ເຮົາປູກໄວ້ 2 ປີກ່ອນ. ເພາະວ່າປີກາຍນີ້ເຮົາຂຸດບໍ່ເບິດ ເຮົາຕ້ອງຂຸດປີນີ້ອີກ. ບັນຍາກາດຍາມເຊົ້າ. ອາກາດນີ້ເຢັນແຮງ. ມະເຂືອນີ້ ຕົ້ນອັນນີ້ນີ້ ໝາກຂອງມັນນີ້ຫຼາຍ. ເຮົາຫົດຜັກກໍລຽບຮ້ອຍ ຕໍ່ໄປມີແຕ່ເຮົາຊິໄປຂຸດມັນ. ໃຫ້ອາເອື້ອຍຕັດຕົ້ນມັນກ່ອນ ເຮົາຊິໃຊ້ເຫຼັກງັດມາງັດ. ບາງທີນີ້ອາເອື້ອຍຫຼົກເອົາ ຫຼົກເອົານີ້ບໍ່ໄຫວດອກ. ໂອ້ ໃຫຍ່ຂະໜາດເດ້ທຸກຄົນເອີຍ. ມັນຫັກຫຼາຍ ເພາະວ່າດິນມັນແຂງ ເວລາເຮົາງັດຂຶ້ນມັນຫັກຫົວມັນ. ດິນແຂງແບບນີ້ ແມ່ນແຕ່ເຮົາຄ່ອຍດຶງຂຶ້ນ. ຖ້າວ່າເຮົາດຶງແຮງບາດດຽວນີ້ ຫົວມັນນີ້ຂາດຢູ່ໃນດິນ. ໂອ້ ສອງຫົວເທົ່ານັ້ນ. ຕົ້ນໃຫຍ່ຂະໜາດ ມັນເກາະບໍ່ຢາກໄດ້. ສົມຕົ້ນມັນໃຫຍ່ ແລ້ວກະຫົວມັນກະໃຫຍ່. ຄັນໂຕຕົ້ນນ້ອຍນີ້ ຫົວມັນກະນ້ອຍອີກ ນີ້. ໂອ້ ຕົ້ນອັນນີ້ນີ້ ຫົວໃຫຍ່ຄັກໃຫຍ່ແນ່ເລີຍ. ໂອ້ ປາໂທ້ ຄວາມຍາວແມັດໜຶ່ງເລີຍ. ຫົວມັນນີ້ 2 ປີ ໃຊ້ເວລາການປູກໄວ້. ຄັນແບບນີ້ທຸກຕົ້ນທຸກອັນນີ້ໄດ້ຫຼາຍ. ເຮົາຫຼົກກໍສ່ຳນີ້ແຫຼະ ຫຼົກບໍ່ຫຼາຍ ເພາະວ່າບໍ່ມີຈັກພານ. ຖ້າວ່າມີຈັກພານນີ້ ເຮົາຕັດຕົ້ນຫຼາຍໆ ແລ້ວກໍຫຼົກຫຼາຍໆເນາະ ພານບາດດຽວ. ອັນນີ້ນີ້ແມ່ນເຮົາຫຼົກແລ້ວກໍເອົາໄປສັບມາຕາກ ຫຼົກສ່ຳນີ້. ອັນນີ້ຂ້ອຍງັດອອກແລ້ວ ມີແຕ່ເຮົາເກັບມາກອງໄວ້ຢູ່ນີ້ເນາະ ຫຼືວ່າຂຸດເອົາຫົວມັນທີ່ມັນຫັກມັນຂາດໃນດິນ. ມື້ກ່ອນນັ້ນນີ້ແມ່ເປັນຜູ້ຫຼົກເນາະ ແມ່ກັບພໍ່ນີ້ແຫຼະ. ນີ້ເບື້ອງທີ່ເຂົາເຈົ້າຂຶ້ນມາຫຼົກ. ສ່ວນຂ້ອຍກັບອາເອື້ອຍທາງໄຮ່ ພວກເພິ່ນສອງຄົນມີແຕ່ຂຶ້ນມາຫຼົກມັນຢູ່ນີ້. ວນີ້ໃຫຍ່ສຸດເທົ່າທີ່ເຄີຍຫຼົກຜ່ານມາ ໂຕນີ້ໃຫຍ່ສຸດໆເລີຍ. ຂົ້ວມັນທີ່ຂ້ອຍຕັດແລ້ວນີ້ແມ່ນເຮົາເກັບຍັດໃສ່ກະພາ ແລ້ວກະເອົາໄປຖອກໃກ້ໆຖຽງ ເພາະວ່າບ່ອນເຮົາຊິນັ່ງຕັດ ຫຼືວ່ານັ່ງສັບນີ້ແມ່ນໃກ້ຖຽງຫັ້ນ ຕາກໄວ້ຢູ່ຫັ້ນເລີຍ ບ່ອນທີ່ພໍ່ແມ່ຕາກໄວ້. ໃສ່ຜ້າບັດອັນນີ້ແຫຼະ ເຮົາຊິຕາກ. ສ່ວນຫຍ້ານີ້ເຮົາບໍ່ຕ້ອງຖາງເນາະ ຖ້າວ່າເຮົາຖາງຫຍ້າອອກອັນນີ້ ມັນຄົມດີອີກ ເຮັດໃຫ້ຜ້າບັດຈີກ. ປູໄວ້ແບບນີ້ເນາະ ໃຫ້ມັນລົ້ມເອງ. ຖ້າວ່າເຮົາຕັດນີ້ ຜ້າບັດຈີກແນ່ນອນ ເວລາເຮົາຂຶ້ນມາຢຽບ. ຖ້າວ່າເຮົາຕັດຈ້ຳຮອດດິນກໍບໍ່ເປັນຫຍັງອີກ. ກ້ວຍບາງໜ່ວຍມັນເລີ່ມສຸກແລ້ວ. ໂອ້ ໂຕນີ້ພໍກິນໄດ້ຢູ່. ເອົາກ້ວຍນີ້ມາກິນກ່ອນ. ເຮົາຕັດກັບມືແບບນີ້ນີ້ ເຮົາຢ້ານສຸດເວລາມັນທີ່ເຮົາຕັດມັນໃກ້ຊິສຸດຫັ້ນ ເຮົາຢ້ານ ຢ້ານວ່າເຮົາຖືກຕັດໃສ່ມື ເພາະວ່າເວລາເຮົາຕັດເມື່ອຍ ແບບເຮົາສົ່ງຄວາມແຮງມັນບໍ່ສະໝ່ຳສະເໝີ ມີໂອກາດໄດ້ເຮົາຕັດມື. ຕ່ຕ້ອງລະມັດລະວັງສຸດໆ ເມື່ອຫົວມັນໃກ້ຊິສຸດ ເຮົາຕັດ. ເຮົາເຮັດມັນແບບນີ້ນີ້ ຮູ້ສຶກວ່າໜັກ ແຕ່ວ່າຜົນໄດ້ຮັບນີ້ໄດ້ນ້ອຍ. ຖ້າວ່າມີແຄມແບບຕະຫຼອດນີ້ ເຮົາຢາກເຮັດແຄມດີກວ່າ. ແຄມນີ້ໂລໜຶ່ງ 10 ປາຍພັນ ແຕ່ວ່າມັນອັນນີ້ນີ້ລາຄາບໍ່ແພງ ໂລໜຶ່ງ 1,000 ປາຍ. ຊຳຊາມັນຊິໄດ້ເປັນໂຕນ ໂອ້ ບໍ່ໄຫວເດ້ທຸກຄົນເອີຍ. ແຕ່ກະປະເທີນເລີຍເຮົາປູກ ຈຳເປັນຕ້ອງໄດ້ຫຼົກມາຂາຍ. ຄັນຄືປີກ່ອນເນາະ 2 ປີ 3 ປີທີ່ແລ້ວໄຄແນ່. ປີກາຍກັບປີນີ້ລາຄາມັນຫຼຸດຂະໜາດ. ຫຼັງຈາກທີ່ພວກເຮົາສັບແລ້ວນີ້ ເຮົາກະຊິ ອັນນັ້ນ ປວດເນາະ ຫຼືວ່າຕາກໃຫ້ມັນສະໝ່ຳສະເໝີ ເພື່ອມັນແຫ້ງໄວ. ມັນທີ່ເຮົາສັບແບບນີ້ນີ້ ມັນບໍ່ຄ່ອຍປຽກປານໃດ ບໍ່ຄືໂຕເຮົາເອົາຈັກມາສັບ. ໂຕຈັກມາສັບມີບາງບ່ອນນີ້ມັນໝຸ່ນເນາະ ເຮັດໃຫ້ມັນປຽກ. ຢາງມັນແບບນີ້ ຖ້າວ່າມັນຕິດໃສ່ໂສ້ງໃສ່ເສື້ອນີ້ ຍາກເດ້ມັນຊິອອກທຸກຄົນເອີຍ. ເກີບອັນນີ້ນີ້ຄືຊິລ່ອນຍາກເລີຍ ເຮົາຊັກ ຕິດຢາງຂອງມັນ. ລຽບຮ້ອຍ ຕາກໄວ້ມັນ ອີກໜຶ່ງມື້ສອງມື້ ເຮົາກະມາປີນອີກ ຫຼືວ່າມາເຕະເນາະ ໂຕເບື້ອງລຸ່ມໃຫ້ມັນຢູ່ເບື້ອງເທິງອີກ. ເຮົາມາຕັດເບື້ອງນີ້ອີກ ຕາກໃສ່ຜ້າບັດອັນນີ້ ເພາະວ່າມັນຍັງບໍ່ທັນເຕັມທີ່ແມ່ຕາກມື້ວານນີ້. ເອົາໂຕນີ້ມາຕາກໃສ່ໃຫ້ມັນເຕັມທຸກຜ້າບັດເນາະ ສາມຜ້າບັດລວມທັງໝົດ. ຜ້າບັດອັນນີ້ບາງອີ່ຫຼີ ແບບນີ້ນີ້ມັນແຫ້ງໄວຢູ່. ສຳລັບອາຫານຕອນທ່ຽງວັນນີ້ນີ້ແມ່ນອາເອື້ອຍເພິ່ນຊິເຮັດເຂົ້າປຽກ ແລ້ວກະໃສ່ຊີ້ນໄກ່. ຕອນທ່ຽງໆແບບນີ້ນີ້ເໝາະສຸດເດ້ ກິນເຂົ້າປຽກໄກ່. ຫົວສີໄຄ ເຮົາຍ່ອງຮຽບຮ້ອຍ. ສ່ວນຢູ່ນີ້ນີ້ແມ່ນໝາກເຜັດ ເກືອ ແປ້ງນົວ ຜັກທຽມ ແລ້ວກະຂີງ ເຮົາຕຳປົນກັນ. ເຮົາຊິຂົ້ວຊີ້ນອັນນີ້ໃຫ້ມັນຫົດໂຕເຂົ້າ ແລ້ວຈຶ່ງຕັກອອກ. ຫຼັງຈາກນັ້ນຈຶ່ງໃສ່ນ້ຳ ໃສ່ນ້ຳໃສ່ໝໍ້. ເມື່ອນ້ຳຟົດຈຶ່ງໃສ່ເຂົ້າມາຕົ້ມກ່ອນ ແລ້ວຈຶ່ງເອົາຊີ້ນທີ່ເຮົາຂົ້ວນີ້ມາໃສ່ອີກເນາະ ຕາມຂັ້ນຕອນຂອງມັນ. ເມື່ອນ້ຳທີ່ເຮົາຕົ້ມໃນໝໍ້ນີ້ຟົດ ເຮົາໃສ່ຊີ້ນໄກ່ລົງຄືນອີກ. ວິທີເຮັດແບບວ່າບໍ່ໃຫ້ມັນກິນຄາວເນາະ. ໂອ້ ໜ້າກິນເດ້ທຸກຄົນເອີຍ. ກິ່ນຫອມຊຸຍ. ເຮົາປີ້ງສຸກໃສ່ຕຳແຈ່ວ. ສ່ວນເຂົ້າປຽກນີ້ສຸກແລ້ວ ຕຳແຈ່ວແລ້ວຈຶ່ງຄ່ອຍຕັກເຂົ້າປຽກ ແລ້ວມານັ່ງກິນຢູ່ນີ້ແຫຼະ. ສົດໆ ຮ້ອນໆ ພີ່ນ້ອງ. ສຳລັບອາຫານທ່ຽງຂອງເຮົາກໍສຳເລັດ. ເຮົາຕົ້ມເຂົ້າປຽກໃສ່ຊີ້ນໄກ່ ສ່ວນອັນນີ້ແມ່ນແຈ່ວມະເຂືອ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ.